ໃນວັນທີ 6 ສິງຫາ 2026 ນີ້ ທີ່ນະຄອນຫຼວງວຽງຈັນ, ສະມາຄົມນັກທຸລະກິດໜຸ່ມລາວ ໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ຂຶ້ນ, ພາຍໃຕ້ຫົວຂໍ້ ການພັດທະນາສະມາຄົມນັກທຸລະກິດໜຸ່ມລາວ ແລະ ການສົ່ງເສີມຊາວໜຸ່ມສ້າງເສດຖະກິດ. ໂດຍພາຍໃຕ້ການເປັນປະທານຂອງທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີທ່ານນາງ ສຸວາລີ ຄຳຜຸຍ ປະທານສະມາຄົມນັກທຸລະກິດໜຸ່ມລາວ ພ້ອມດ້ວຍຄະນະຮັບຜິດຊອບເຂົ້າຮ່ວມ. ໃນກອງປະຊຸມ, ທ່ານ ຄຳຄູນ ຄູນທະວົງ ຮອງປະທານສະມາຄົມນັກທຸລະກິດໜຸ່ມລາວ ໄດ້ລາຍງານຜົນສຳເລັດບັນດາໜ້າວຽກທີ່ໄດ້ມີການຈັດຕັ້ງປະຕິບັດ, ເປັນຕົ້ນແມ່ນວຽກງານແນວຄິດ ໄດ້ເອົາໃຈໃສ່ໃນການຊີ້ນຳນຳພາສະມາຊິກເຂົ້າຮ່ວມເຊື່ອມຊຶມ ແລະ ເຂົ້າຮ່ວມຂະບວນການຕາມວັນປະຫວັດສາດທີ່ສຳຄັນຂອງຊາດຢ່າງຟົດຟື້ນ. ວຽກງານໃນການຈັດຕັ້ງປະຕິບັດແມ່ນສາມາດຂະຫຍາຍສະມາຊິກ ກວມເອົາກິດຈະກຳເຖິງ 112 ບໍລິສັດ, ສ້າງວຽກເຮັດງານທຳໃຫ້ແກ່ປະຊາຊົນໄດ້ 615 ຄົນ ແລະ ພວມຈັດຕັ້ງປະຕິບັດແຜນພັດທະນາ 5 ປີຢ່າງເປັນຮູບປະທຳ. ນອກນີ້, ກອງປະຊຸມຜູ້ເຂົ້າຮ່ວມຍັງໄດ້ຮັບຟັງບັນດາຫົວຂໍ້ທີ່ສຳຄັນຄື ການຍົກລະດັບ ແລະ ການສ້າງສັກກະຍະພາບຊາວໜຸ່ມດ້ານເຕັກໂນໂລຊີ ແລະ ນະວັດຕະກຳດິຈິຕອນ, ນະໂຍບາຍສົ່ງເສີມ ແລະ ການເຂົ້າເຖິງແຫຼ່ງທຶນເພື່ອທຸລະກິດ SME ແລະ ການຂັບເຄື່ອນທຸລະກິດຊາວໜຸ່ມຢ່າງຍືນຍົງ, ການສະເໜີບົດຫົວຂໍ້ ການສົ່ງເສີມການມີສ່ວນຮ່ວມໂຄງການລົງທຶນຂອງລັດແກ່ພາກທຸລະກິດ. ໃນໂອກາດດຽວກັນນີ້, ທ່ານ ທອງລີ ສີສຸລິດ ກໍໄດ້ມີຄຳເຫັນ ກອງປະຊຸມໃນຄັ້ງນີ້ນັບວ່າມີຄວາມໝາຍຄວາມສຳຄັນຢ່າງຍິ່ງ, ໂດຍສະເພາະແມ່ນການຫັນເອົາເນື້ອໃນຈິດໃຈຂອງກອງປະຊຸມໄປຈັດຕັ້ງປະຕິບັດໃຫ້ເກີດດອກອອກຜົນ ຄື ເພີ່ມທະວີການສຶກສາອົບຮົມການເມືອງແນວຄິດຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດນຳພາ ແລະ ເຊື່ອມຊຶມນິຕິກຳ, ມະຕິ, ແນວທາງຂອງພັກລັດ ໃຫ້ສະມາຊິກທົ່ວເຖິງ, ເລັງໃສ່ໃນການປັບປຸງກົງຈັກການຈັດຕັ້ງ, ສ້າງຖານຂໍ້ມູນ ແລະ ກອງປະຊຸມ ແລະ ກອງທຶນໃນການພັດທະນາໃຫ້ມີຄວາມເຂັ້ມແຂງຮອບດ້ານ, ສືບຕໍ່ຜັນຂະຫຍາຍ MOU ເປັນໂຄງການຕົວຈິງ, ຍູ້ແຮງນະວັດຕະກຳ AI ແລະ ທີ່ສຳຄັນແມ່ນຕ້ອງແນໃສ່ໃນການສ້າງວຽກເຮັດງານທຳ, ສ້າງອາຊີບໃຫ້ແກ່ຊາວໜຸ່ມ ແລະ ປະຊາຊົນລາວຂັ້ນທ້ອງຖິ່ນ, ເພີ່ມທະວີໃນການຕິດຕາມກວດກາ ແລະ ກົນໄກການປະສານງານຢ່າງເປັນລະບົບ ເພື່ອເຮັດໃຫ້ທຸກໆວຽກງານໄດ້ຈັດຕັ້ງປະຕິບັດສຳເລັດຕາມລະດັບຄາດໝາຍ.